ກສາອົບຮົມ ແລະ ປັບໃໝປະຊາຊົນທີ່ລັກຖ່າຍຄລິບວິດີໂອເຈົ້າໜ້າທີ່ທີ່ກຳລັງປະຕິບັດວຽກງານໄປລົງຕິກຕັອກ ເຮັດໃຫ້ເຈົ້າໜ້າທີ່ເສຍພາບພົດ. ປ້ອງກັນຄວາມສະຫງົບແຂວງຊຽງຂວາງລາຍງານວ່າ ວັນທີ 13 ກໍລະກົດ 2026 ນີ້, ຄະນະສະເພາະກິດເມືອງແປກ ແຂວງຊຽງຂວາງ ໄດ້ເຄື່ອນໄຫວສະກັດກັ້ນຜູ້ທີ່ລັກລອບຂຸດຄົ້ນແຮ່ຄຳ, ຈົນມາຮອດເວລາ 16 ໂມງ ໄດ້ພົບເຫັນລົດຮຸນໄດທີ່ແກ່ແຮ່ຄຳແລ່ນຜ່ານເສັ້ນທາງຫຼັງສະໜາມບິນເກົ່າໂພນສະຫວັນ. ເຈົ້າໜ້າທີ່ທີມງານສະເພາະກິດໄດ້ລັດລົດຄັນດັ່ງກ່າວ. ໃນເວລາທີ່ເຈົ້າໜ້າທີ່ກຳລັງປະຕິບັດໜ້າທີ່ວຽກງານຢູ່ນັ້ນ, ນາງ ລີ ຢາງ ອາຍຸ 23 ປີ, ປະຊາຊົນຢູ່ບ້ານໂພນງາມໃຕ້ ເມືອງແປກ ແຂວງຊຽງຂວາງ ໄດ້ມາພົບເຫັນ ແລ້ວຜູ້ກ່ຽວໄດ້ຖ່າຍຄລິບວິດີໂອເອົາເຈົ້າໜ້າທີ່ທີ່ກຳລັງປະຕິບັດວຽກງານນັ້ນເອົາໄປລົງຕິກຕັອກ ແລ້ວໄດ້ມີຄົນມາຄອມເມັນເວົ້າຄຳຫຍາບຊ້າ ແລະ ແນວບໍ່ດີໃສ່ຮ້າຍປ້າຍສີໃຫ້ເຈົ້າໜ້າທີ່, ເຮັດໃຫ້ເຈົ້າໜ້າທີ່ເສຍພາບພົດ. ຫຼັງຈາກນັ້ນ, ຄະນະທີມງານສະເພາະກິດຈຶ່ງໄດ້ນຳຕົວຜູ້ກ່ຽວມາສຶກສາອົບຮົມກ່າວເຕືອນ ພ້ອມທັງປັບໃໝຕາມລະບຽບກົດໝາຍ. ໃນໂອກາດນີ້, ນາງ ລີ ຢາງ ໄດ້ສະແດງຄວາມຮູ້ສຶກເສຍໃຈ, ສຳນຶກຜິດຕໍ່ການກະທຳຂອງຕົນເອງທີ່ຮູ້ເທົ່າບໍ່ເຖິງການ, ບໍ່ໄດ້ຮິນຕອງເຖິງຜົນກະທົບທີ່ຈະຕາມມາ ແລະ ບໍ່ໄດ້ມີເຈດຕະນາທີ່ຈະໂພສທຳໃຫ້ຊື່ສຽງ, ບົດບາດຂອງເຈົ້າໜ້າທີ່, ເຮັດໃຫ້ການຈັດຕັ້ງບຸກຄົນອື່ນໄດ້ຮັບຄວາມເສຍຫາຍຈາກການກະທຳຂອງຕົນໃນຄັ້ງນີ້ ແລະ ຂໍໃຫ້ເປັນບົດຮຽນໃຫ້ກັບທຸກຄົນທີ່ນຳໃຊ້ສື່ສັງຄົມອອນລາຍ, ຈົ່ງມີສະຕິ, ລະວັງຕົວກ່ອນທີ່ຈະໂພສຮູບພາບ, ວິດີໂອ ແລະ ຂໍ້ມູນໃດໆລົງໃນສື່ສັງຄົມອອນລາຍ. ຕ້ອງໄດ້ກວດສອບຄວາມເປັນຈິງ, ຮູ້ໄດ້ເຖິງເຫດຜົນຢ່າງຖືກຕ້ອງ, ບໍ່ຜິດຕໍ່ນະໂຍບາຍຂອງພາກລັດ ແລະ ຕ້ອງໄດ້ຮັບການອະນຸຍາດຈາກພາກສ່ວນທີ່ກ່ຽວຂ້ອງກ່ອນ, ເພື່ອບໍ່ໃຫ້ສ້າງຄວາມເສຍຫາຍຕໍ່ບຸກຄົນ, ນິຕິບຸກຄົນ, ການຈັດຕັ້ງລວມໝູ່ ແລະ ປົກປ້ອງຕົນເອງບໍ່ໃຫ້ກະທຳຜິດຕໍ່ລະບຽບກົດໝາຍ. ຕໍ່ບັນຫາດັ່ງກ່າວນີ້, ຂໍແຈ້ງມາຮອດປະຊາຊົນບັນດາເຜົ່າ, ຈົ່ງໃຫ້ຄວາມຮ່ວມມືໃນເວລາທີ່ເຈົ້າໜ້າທີ່ປະຕິບັດວຽກງານ, ເພື່ອເຮັດໃຫ້ສັງຄົມມີຄວາມເປັນລະບຽບຮຽບຮ້ອຍ ແລະ ສະຫງົບປອດໄພ.